ສຽບກິ່ງມະມ່ວງເນາະ ທີ່ເຮົາໄດ້ຕອນໄວ້ໝົດແລ້ວນີ້ເນາະ. ສ່ວນຕົ້ນມະມ່ວງເນາະ ອຸປະກອນກໍງ່າຍໆ ນີ້ເທບພັນເນາະ ນີ້ຄັດເຕີເນາະ. ຈາກນັ້ນເຮົາກໍມາກຽມຕົ້ນຕໍ ຕົ້ນຕໍເຮົາໄດ້ປາດ ເຂົາເອີ້ນວ່າຟານບວບເນາະ ເຮົາມາຟານບວບເນາະ. ຫຼັງຈາກນັ້ນກໍມາກຽມກິ່ງພັນເນາະ ກິ່ງພັນເຮົາກໍມາເຮັດຟານບວບຄືກັນເນາະ ຟານບວບງາມໆ ແນວນີ້ເນາະ. ຫຼັງຈາກນັ້ນເຮົາກໍເອົາປາກບາດທັງສອງອັນນີ້ເນາະ ເອົາມາປະກົບເຂົ້າກັນເນາະ ປະກົບເຂົ້າກັນໃຫ້ມັນຊິດດ້ານໃດດ້ານໜຶ່ງເປືອກມັນເນາະ. ຫຼັງຈາກນັ້ນເຮົາກໍໃສ່ອັນເທບພັນເນາະ. ນີ້ເຮົາກໍມາເຮັດອີກວິທີໜຶ່ງເນາະ ຄືການສຽບໃສ່ອັນຕົ້ນຕໍຕົ້ນໃຫຍ່ເລີຍເນາະ. ຄືການເຮົາກຽມຕົ້ນຕໍກໍຄືປາກບາດນັ້ນເອງເນາະ ເຮົາກໍມາແງະ ງັດອອກມາແນວນີ້ເນາະ. ຫຼັງຈາກນັ້ນເຮົາມາກຽມກິ່ງພັນເໝືອນເດີມເນາະ ກິ່ງພັນເຮົາກໍເຮັດແບບນີ້ເນາະ.